ສະບາຍດີຍາມແລງພີ່ນ້ອງເອີຍ. ເດີນຕະຫຼາດແລງ. ໂຊນອາຫານສົດພີ່ນ້ອງເອີຍ. ມື້ນີ້ກໍເດັກໆໄດ້ກິນໝູກະທະສົມໃຈຢາກອີກແລ້ວ. ມາຊື້ໝູກະທະກ່ອນພີ່ນ້ອງເອີຍ. ເອົາໂລໜຶ່ງ. ເອົາໂລດຽວບໍ່? ແມ່ນ. ໂອ້ໂຫ ແລ້ວ ບໍ່ໄດ້ກິນເຜັດກິນດີແທ້. ຢ່າງດຽວບໍ່? ໂດຍ ເອົາໂລດຽວລະ. ບໍ່ເອົາກໍໄດ້ອັນນັ້ນ ເອົາແຕ່ຊີ້ນເລີຍ. ໂອ້ ມາຢູ່ນຳລາວ. ໄປເກັບເງິນເລີຍຄ່ະ. ເອີ ໄປເກັບເງິນກ່ອນ ເຂົາໃຫ້ຢູ່ທາງນີ້ ໄປເກັບໂລດ. ອັນນີ້ຊື້ໄຂ່ມາເດີ ມາຕົ້ມ. ອັນນີ້ຂາຍມັນໂລ ເອົາເຄິ່ງໂລ. ຂາຍເດີ ເອີ ໂດຍ. ໄດ້ ຖົງເທົ່າໃດ? 10 ໄດ້ ຊື້ແລ້ວ ສາມຖົງ 25. ຄືເອົາເປັນນ້ອງໄກ່ບໍ່? ອ້າວ ຂາຍແຕ່ 25 ພັນ ສີ່ຖົງ ນະ ເອົາເບິດຫັ້ນລະ. ຊື້ແລ້ວ. ບໍ່ໄດ້ຊື້ແລ້ວ ບໍ່ໄດ້ໂທແລ້ວ. ເທົ່າໃດ? ພໍລະ ບໍ່ໄດ້ໂທ. ຍັງດີໃຈບໍ່ລູກ? ດີໃຈບໍ່? ສະບາຍດີກ່ອນ ສະບາຍດີກ່ອນເລັວ ທຸກ່ອນ ເອີ ທຸກ່ອນນະ ສະບາຍດີກ່ອນ ທຸກ່ອນເລັວ. ໄດ້ອີ່ຫຍັງ? ໂອ້ໂຫ ມີໝາກແຍງມາໃຫ້ເນາະ. ມັນເຄື່ອງລົດຄັນໃດນີ້? ຄັນນີ້ນະ. ອັນໃຫຍ່ນີ້. ຂີ່ແຕ່ມັນຫຼາຍບໍ່? ຂີ່ 3 ເດືອນນີ້ບໍ່ໄດ້ປ່ຽນ ຍັງມາຮອດຖຽງນາແລ້ວພີ່ນ້ອງເອີຍ. ວ້າວ ວ້າວ ໃຫ້ໄດ້ບໍ່ລົດ? ຊື້ນ້ຳມັນມາໃສ່ລົດໄຖນຳ. ວ້າວ ໂທ້ ທຳງານເມື່ອຍໆ. ວ້າວ ໝູກະທະເກີດອີກແລ້ວ. ຈັ່ງໃດກໍຂອບຄຸນແມ່ຫຼາຍໆເດີ ຊື້ໝູກະທະໃຫ້ລ້ຽງເດັກໆ ລ້ຽງຄອບຄົວອີກແລ້ວ. ແມ່ນ ເຮັດໝາກໄມ້ນຳ. ຂອບຄຸນຄັບກ່ອນ ຂອບຄຸນຄັບແມ່ກ່ອນ ຂອບຄຸນຄັບ ຜູ້ທາງຜູ້ທາງພໍ່ຜູ້ ຜູ້ ຂອບຄຸນແລ້ວ ທຸແລ້ວ ທຸແລ້ວ. ຂອບຄຸນຄັບ ບໍ່ທັນດີໃຈແຮງຢູ່. ໂອ້ຍ ໄດ້ກິນ ຂຶ້ນຖຽງນະ. ມາ ບໍ່ພາຂຶ້ນລູກ ຊິຕົກ. ນີ້ກັບໝູກະທະ ແມ່ເພິ່ນຝາກເງິນມາແຕ່ເມືອງນອກພຸ້ນລະ ຊື້ໝູກະທະລ້ຽງເດັກໆ ລ້ຽງຄອບຄົວເຮົາ. ໂອ້ຍ ລູກຂ້ອຍດີໃຈແຮງ. ຂຶ້ນເຮືອນ ຂຶ້ນຖຽງກໍໄດ້ບໍ່ນີ້. ເອົາ ປີນ ເອົາ. ບໍ່ໄດ້ກິນ ອື່ນໜ້າບໍ່ຄ່ອຍໄດ້ໄປໃນເມືອງພຸ້ນລູກເອີຍ. ໂອ້ຍ ລູກ ອ້າວ ພັກແດ່ລູກ ເອົາພັກແດ່ ໄວ້ໃຫ້ພໍ່ແດ່ ໄວ້ ເກັບໄວ້ໄວ້ເດີ. ເອີ ເກັ່ງໆໆໆ ໄດ້ນ້ຳມັນມາໃສ່ລົດ ຊີ້ນໝູພີ່ນ້ອງ. ອັນນີ້ຊິເປັນ ເອົາເນື້ອເຂົ້າຕູ້ເຢັນແດ່ເດີ ຊື້ເນື້ອມາໄວ້ກິນນຳ ເພາະວ່າໄດ້ເຂົ້າໄປແລ້ວກໍຊື້ມາກິນເນື້ອນຳ ກິນເຫັດນຳ ກິນຫຍັງນຳຫັ້ນລະ. ຄັນໄດ້ເຂົ້າເມືອງກໍໄຄແດ່. ໂອ້ ລາກກ່ອນເລີຍພີ່ນ້ອງເອີຍ. ເປັນຫຍັງຮູ້ຈັກຄວາມແທ້. ລາກໄປ. ເກັ່ງຂະໜາດ. ເປັນໝຶກເປັນຫຍັງ. ເອົາໜ້ອຍ ນີ້ ລາກໄປ ລາກໄປ. ພໍ. ໂອ້ ຂອບໃຈເດີ ເຂົ້າຕູ້ໄວ້ກ່ອນເນາະ ມື້ແລງເຮົາຈະອອກໄປເຮັດເນາະ. ເດັກໆຄົງດີໃຈຂະໜາດເລີຍ. ດີໃຈບໍ່? ດີໃຈແຮງບໍ່? ເບິດແລ້ວເຂົ້ານະ. ຮະ? ຢູ່ມັນຄົນລົດດຽວບໍ່? ລົດດຽວ ເຂົ້າທາງລຸ່ມຍັງບໍ່ແຫ້ງ. ຫິວນ້ຳກໍບໍ່ໄດ້ຊື້ກິນ ລືມ ມີແຕ່ຢາກມາ ຄ່ອຍມາ ມາໄວບໍ່ໄດ້ນະ. ພາໄປພາມາຢູ່ຫັ້ນແຫຼະ. ວ່າຊິຖ່າຍພາບບັນຍາກາດຢູ່ຕະຫຼາດໃຫ້ເບິ່ງກໍ ໂອ້ ພີ່ນ້ອງເອີຍ ຖືໄປຄົນດຽວ ແລ້ວຖືຂອງມາລຸງຕຸງນ້ອຍ ແລ້ວບໍ່ໄດ້ຖ່າຍເຫັນໜ້ອຍດຽວນະ. ບັນຍາກາດຢູ່ຕະຫຼາດສົດປາກຊ່ອງກໍໄດ້. ນີ້ກໍເປັນນ້ຳມັນລົດໄຖ ໄວ້ໃສ່ລົດໄຖນາ. ນີ້ກໍເປັນນ້ຳມັນເຄື່ອງລົດ ມັນເຄື່ອງລົດມໍໄຊແຫຼະ ມີແຕ່ຂີ້ກັບຂີ້ຢູ່ເນາະ. ມັນເປັນ 3-4 ເດືອນແລ້ວຍັງບໍ່ໄດ້ປ່ຽນມັນຢູ່. ຄັນບໍ່ຮັກສາມັນກໍຄືວ່າລະ ເພພັງໄວ. ເອົາກໍເອົາຂອງດີເລີຍພີ່ນ້ອງເອີຍ ນີ້ ລຸ້ນດີເລີຍມາໃສ່. ລຸ້ນນີ້ງຽບ ສຽງງຽບ ຂີ່ມ່ວນ ນິ້ມ. ອັນນີ້ເປັນຊື່ຕິ ຂ້ອຍໃຊ້ແຕ່ລຸ້ນນີ້ແຫຼະ ໃສ່ເຄື່ອງນີ້. ອັນນີ້ຈະເປັນກະແຈມາໄວ້ ຊື້ກະແຈມາໄວ້ຫັ້ນພີ່ນ້ອງເອີຍ. ນີ້ເປັນຜ້າເບກລົດ ອັນນີ້ກໍໄດ້ ເບກໜ້າມັນນີ້ແຫຼະພີ່ນ້ອງ ມັນເບິດແຫຼະ ມັນຖູຈານແຈດໆຢູ່ ກໍເບກໜ້າ. ຄືຮອດລະດູນີ້ເຮົາກໍປ່ຽນໃສ່ ແຕ່ວ່າລະດູຝົນນະ ເຮົາໃສ່ແລ້ວມັນບໍ່ທົນ ຄາວດຽວມັນກໍເບິດແລ້ວ ຄາວດຽວກໍເບິດ. ແຕ່ວ່າໃສ່ລະດູແລ້ງນີ້ ອັນດຽວກໍຄຸ້ມຄ່າ. ເອົາໄວ້ ກິນໃຫ້ເບິ່ງແດ່ ກິນໃຫ້ປ້າລຸງເບິ່ງແດ່. ໂອ້ ຄ່ອຍໆລູກ ຕາແຕກປວດໆ ພຸ້ນ. ຫຍ້ຳຊະກ່ອນ ຫຍ້ຳຊະກ່ອນ ບໍ່ຍັດເຂົ້າເທື່ອດຽວ ມັນຊິຄາຄໍ. ໂອ້ໂຫ ແຊບບໍ່? ງາມ ຂອບຄຸນແລ້ວບໍ່? ຂອບຄຸນແລ້ວ. ລ້ຽງທັງໝູກະທະ ແລ້ວກະມີນ້ຳອັດລົມອີກໄດ໋ ມື້ແລງນີ້ພີ່ນ້ອງເອີຍ ເພິ່ນບອກໃຫ້ຊື້ນ້ຳອັດລົມນຳ. ແມ່ນ ແຕ່ວ່າບໍ່ໄດ້ ຍັງບໍ່ທັນໄດ້ຊື້ມາຕອນແລງ ຕອນແລງໃຫ້ເດັກນ້ອຍໄປເອົາກໍໄດ້. ຊື້ບັກມ່ວງມາຖືກໃຈເດັກນ້ອຍແລ້ວນີ້. ບໍ່ໄດ້ແມ່ນຊື້ເດ້ ເຂົາແລ້ວແຖມ ຮ້ານແຖມ ເອົາຂອງຂ້ອຍຊື້ໝາກໄມ້ຫຼາຍ ຫຼາຍອັນແດ່ ເພິ່ນກໍເລີຍແຖມ. ມີຊື້ບັກສົມ ແລ້ວກໍໝາກອັນນີ້ ແລ້ວກໍເນາະ ສາມຢ່າງ ແລ້ວກໍແຖມໝາກມ່ວງ. ໂອ້ ພໍດີກິນສົມມື້ອື່ນເນາະພີ່ນ້ອງ. ດຽວມື້ອື່ນກິນສົມຢູ່ທົ່ງນາພຸ້ນແຫຼະ. ກໍໄດ້ບັກກ້ຽງນຳ ກ້ຽງມາໃຫ້ ນີ້ ປັນກັນກິນ ໂລໜຶ່ງວະນີ້ ໂລໜຶ່ງ ໂລໜຶ່ງ ໂລຕົກພຸ້ນລະໜ່ວຍ. ເບິດບັກຫຼາຍເລີຍເດ້ ຊື້ໝາກນັ້ນໝາກນີ້ນຳ. ແມ່ນ ເອີ ເບິດເປັນພັນປາຍ ພໍແລ້ວລູກ ພໍແລ້ວ ມາແມ່ໄປລ້າງໃຫ້ມາ. ພໍ ສຳລັບຊື້ແນວຢູ່ແນວກິນ ຊື້ໝາກໄມ້ກັນພີ່ນ້ອງເອີຍ. ເອົາເຂົ້າຕູ້ເຢັນໄວ້ກ່ອນ ຫຼາຍຢ່າງຫຼາຍແນວ. ພໍແລ້ວເນາະ ກິນສ່ຳໃດ. ຈະເພິ່ນໄປກ່ຽວເຂົ້າແລ້ວບໍ່ທີມນີ້? ເພິ່ນໄປກ່ຽວເຂົ້າ ທີມໄປກ່ຽວເຂົ້າ ເພິ່ນແກ່ມາລົດໜຶ່ງພີ່ນ້ອງ. ໃຄທີ່ມີ ເຫັດຄືໄດ້ຫຼາຍແທ້ນີ້. ຊື້ 25 ພັນ ໃຫ້ສີ່ຖົງໄປເລີຍເພິ່ນວ່າ. 25 ພັນໃຫ້ສີ່ຖົງ ເພິ່ນວ່າ ເອົາໂລດວ່າ ກິນຈຸໃຈ. ປົກກະຕິກໍຖົງລະ 10 ພັນ ແຕ່ມັນ ຕົ້ນນະມັນກໍບໍ່ຄ່ອຍງາມປານໃດເດ້ ເພິ່ນກໍເລີຍແຖມມາເລີຍ. ເອົາອີກບໍ່? ກິນອີກບໍ່? ດຽວຊິລອງໝາກອັນນີ້ກິນເບິ່ງ. ກິນບໍ່ໝາກກ້ຽງນີ້? ກິນຢູ່ໝາກນີ້? ໂດຍ ວ່າດູ. ໂດຍ. ກຳລັງຮຽນ ກຳລັງຮຽນເວົ້າ ຮຽນວ່າ. ໃດກໍຂອບຄຸນແມ່ຫຼາຍໆ ຂອບໃຈແມ່ຫຼາຍໆເດີ. ຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງ ເຮັງໆລວຍໆກວ່າເກົ່າເດີແມ່ເດີ. ຂອບຄຸນທີ່ບໍ່ຖິ້ມບໍ່ປະເນາະ ທີ່ເພື່ອອັນ ເຫັນເດັກນ້ອຍຢາກກິນໝູກະທະ. ນັ້ນ ເຫັນບໍ່? ເພິ່ນເລີຍ ຈັກຄວາມ ກິນແລ້ວ ເດັກນ້ອຍກໍໄດ້ກິນສົມໃຈແລ້ວພີ່ນ້ອງເອີຍ. ເພິ່ນກໍ ໝູກະທະກະບໍ່ໄດ້ກິນມາປະມານ 2 ເດືອນແລ້ວ. ຕະກີ້ເວົ້າກັບເດັກນ້ອຍວ່າ ອົດເອົາເດີ ວ່າເດັກນ້ອຍ ໃຫ້ພໍ່ດາວແລ້ວເຂົ້າ ພໍ່ດາວຈະຊິຊື້ລ້ຽງເດີວ່າ. ເພິ່ນກໍດີໃຈແລ້ວວ່າແລ້ວເຂົ້າຈັ່ງຊິໄດ້ກິນຢູ່ ແຕ່ວ່າໄດ້ກິນກ່ອນ. ເພິ່ນຝາກມາກໍຊ່ອຍ ເພິ່ນກໍຊ່ອຍຄ່າກ່ຽວເຂົ້ານຳຫັ້ນແຫຼະພີ່ນ້ອງ. ແມ່ນ ແລະເງິນທຸກບາດ ທຸກກັນສະຕາງກະຈະໃຊ້ໃຫ້ມັນເປັນປະໂຫຍດທີ່ສຸດຫັ້ນແຫຼະ ເພິ່ນຝາກມາກະ ເພາະວ່າເຮົາກະຮູ້ຢູ່ວ່າເງິນມັນຫາຍາກ ເພື່ອຈະໄດ້ແຕ່ລະບາດແຕ່ລະກີບເນາະ. ເຮົາກໍຈະໃຊ້ມັນເປັນປະໂຫຍດອັນສູງສຸດ ຈະບໍ່ໄດ້ໄປຊື້ອັນຫຼິ້ນຊື້ຫຍັງດອກ ຊື້ໃຫ້ມັນເປັນປະໂຫຍດທີ່ສຸດຫັ້ນແຫຼະເນາະ. ຊື້ຢູ່ຊື້ກິນໃຫ້ເດັກໆ ໄດ້ຢູ່ໄດ້ກິນນຳກັນ ໄດ້ຢູ່ໄດ້ກິນນຳກັນ ແລ້ວເຂົາຂຶ້ນມາພຸ້ນແຫຼະ. ວ່າແຫຼະ ມັນຄອບຄົວໃຫຍ່ກໍຄືເວົ້າຫັ້ນແຫຼະເນາະ ກໍຄືທີ່ເຫັນ ເຮົາບໍ່ໄດ້ຊື້ ແຕ່ວ່າເຮົາກໍໄປຫາບໍ່ໄດ້ຂາດນະ ແນວຢູ່ແນວກິນເປັນອາຫານຕາມທ້ອງໄຮ່ທ້ອງນາ ເຮົາກໍໄປຫາບໍ່ໄດ້ຂາດ ແລ້ວພໍໄດ້ກິນ. ບາງຄົນກໍວ່າຢາກໃຫ້ເນັ້ນອັນເນື້ອນຳແດ່ ກໍແມ່ນ ເຮົາບໍ່ໄດ້ຄ່ອຍເຂົ້າໃນເມືອງເດ້ ກິນຫຍັງກໍກິນໄປສາກ່ອນວ່າ ໄດ້ມີໂອກາດເຂົ້າກໍຈັ່ງຊື້ມາ ຕາມນັ້ນແຫຼະເນາະ. ແມ່ໄປລ້າງໃຫ້ກ່ອນເດີ ຖືວ່າ ນັ່ງລົງ ຂອບຄຸນ ນັ່ງຂອບຄຸນຫຼໍ່ໆ ທຸກ່ອນເດີ ງາມໆເລັວ ທຸງາມໆກ່ອນເລັວ ທຸຈ້າ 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 ເພິ່ນທຸແລ້ວ ແລ້ວ. ນັ້ນແຫຼະພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຂອບຄຸນຫຼາຍໆ ຂອບຄຸນທຸກໆກຳລັງໃຈ ແລະກະທຸກໆການຮັບຊົມ. ບາຍບາຍລູກ ບາຍບາຍກ່ອນເລັວ ບາຍບາຍປ້າລຸງກ່ອນເລັວ ຈຸບບາຍປ້າລຸງກ່ອນ ຈຸບບາຍ ທຸກ່ອນ ທຸ ທຸ ຍົກມືໄວ້ ທຸເລັວ. ເອີຍ ອັນວ່າເອີຍ ຂອບໃຈແມ່ກ່ອນ ຂອບໃຈ ທຸ.